ຄືກັບວ່າຕູນ ວ່າທາງອ້າຍເພິ່ນຖາມ ເພື່ອຄວາມຖະໜັດຂອງໂຕຫັ້ນແຫຼະ. ສູງສ່ຳໃດ? ເອີ ສູງສ່ຳໃດ ຊິທາງໜ້າມັນນະ ພໍດີເພິ່ນຊິວາງນັ້ນນະ. ບໍ່ກ່ຽວໂຕນີ້ນະ ອັນນີ້ໄວ້ວາງອີກຢ່າງໜຶ່ງ. ເອີ ນີ້ປະມານຈັກ 80 ຫຼື 90. ໂດຍ ເພື່ອຄວາມຖະໜັດໂຕຫັ້ນແຫຼະ. ເອີ ເອົາວັດໃຫ້ເບິ່ງແດ່ ອັດ 80 ນັ້ນຢູ່ສ່ຳໃດ? 90 ຢູ່ສ່ຳໃດ? ຢູ່ສ່ຳນີ້. ເອີ ເອີ ເບິ່ງ ແມ່ນນັ້ນແຫຼະ. ລຸງເຮັດນີ້ ຕັ້ງຈັ່ງຊີ້ລຸງ ຕັ້ງຈັ່ງຊີ້ ຕັ້ງຈັ່ງຊີ້. ເອີ ເອົາ ເອີ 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 ນັ້ນແຫຼະ ກໍຕັ້ງ ເອີ ຖືກ ສ່ຳນີ້. 80 ຢູ່ປະມານນັ້ນ 90. ອ້າວ ເປີດຄລິບເປີດພາບນີ້ບາດນີ້ພີ່ນ້ອງເນາະ ກໍຖືວ່າສາຍຈວດນີ້ຍອມຮັບເລີຍ ອ້າຍຊ່າງເຮົາ ຕັ້ງວົງກົບ ແລະ ຈ່າຍເສັ້ນຜ່າເນາະ ຖືວ່າເປັນອີກມື້ໜຶ່ງພີ່ນ້ອງເອີຍ ທີ່ມີຄວາມຄືບໜ້າວ່າຊັ້ນຊະ ທາງຮ້ານຄ້າຂອງນ້ອງກຶເນາະ. ໂອ້ຍ ບໍ່ຮູ້ວ່າມາແຕ່ໃສພີ່ນ້ອງເອີຍເນາະ. ເອົາ ບັນຍາກາດກໍຊິຮ້ອນອົບເອົ້າແດ່ໜ້ອຍໜຶ່ງ ມື້ນີ້ກໍໄດ້ ປ້າ ແດດແຕ່ເຊົ້າແຕ່ຊຽວດີໄດ໋ພີ່ນ້ອງເອີຍ. ເອົາແທ້ເອົາວ່າດີ ຖືວ່າເອົ້າແຮງມື້ນີ້ກໍໄດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວໂຕນໃນຄລິບນີ້ ໃນຊ່ວງສວຍໆເນາະ. ເອົາ ພໍດີທາງບ່າວໂຕນກໍໄດ້ອອກທາງວ່າຊັ້ນ ເວົ້າໄປແລ້ວ ອອກໄປສົ່ງທາງພໍ່ເພິ່ນ ມື້ວານນີ້ກໍຖືວ່າຮອດຫ້ອງຮອດຫໍແລ້ວ ເປັນທີ່ຮຽບຮ້ອຍເນາະ. ທາງບ່າວໂຕນກະບໍ່ໄດ້ປະບໍ່ໄດ້ຖິ້ມພີ່ນ້ອງເອີຍ ຫຼັງຈາກທີ່ເພິ່ນ ທາງພໍ່ລາວຢາກເຂົ້າມາເບິ່ງ ຫຼືວ່າຢາກເຂົ້າມາດິນມາຢ້ຽມມາຢາມກະ ທາງບ່າວໂຕນກະຍິນດີພາເຂົ້າມາເນາະ. ຖ້າວ່າມາ ຖ້າວ່າຢາກມາດິນອີ່ຫຼີຫັ້ນນະພີ່ນ້ອງ ທາງບ່າວໂຕນຍິນດີຕ້ອນຮັບຢູ່ແລ້ວເນາະ ເນື່ອງຈາກວ່າບ່າວໂຕນບໍ່ປະຕິເສດ. ຖ້າວ່າຢາກມາຢ້ຽມມາຊົມມາເບິ່ງ ຢາກເຫັນກັບຫູດູກັບຕາ ບ່າວໂຕນພາເຂົ້າມາໄດ້ພີ່ນ້ອງເນາະ. ເນື່ອງຈາກວ່າທາງພໍ່ລາວກະບໍ່ໄດ້ນັດກັບທາງບ່າວໂຕນດອກ ມື້ວານນີ້ກະບັງເອີນຊື່ໆ ພີ່ນ້ອງ ບັງເອີນເຈີກັນ ແລະ ຈຳໄດ້ຫັ້ນນະ ແລ້ວກໍເລີຍຢາກເຂົ້າມາຢ້ຽມຢາມຖາມຂ່າວວ່າຊັ້ນເນາະ ຢາກເຂົ້າມາດິນນຳວ່າຊັ້ນ. ທາງພໍ່ລາວກໍບໍ່ໄດ້ມີອີ່ຫຍັງແອບແຝງດອກ ກະທາງບ່າວໂຕນກະພາເຂົ້າມາພີ່ນ້ອງ ພາເຂົ້າມາແລ້ວກະອອກໄປສົ່ງຮອດຫ້ອງພັກເປັນທີ່ຮຽບຮ້ອຍເນາະ. ແລ້ວກະນຳນີ້ແຫຼະພີ່ນ້ອງເອີຍ ໂຕນີ້ໄປປ່ຽນມື້ວານນີ້ກໍໄດ້ ເນື່ອງຈາກວ່າໂທຫາ ແຕ່ເພິ່ນກໍຍັງບໍ່ຍອມຮັບວ່າເພິ່ນນັ້ນເຮັດຜິດ. ພີ່ນ້ອງເບິ່ງໃນຄລິບນັ້ນກໍຊິເຫັນຢູ່ດອກເນາະ. ແລະ ພໍດີທາງບ່າວໂຕນກໍໄດ້ເອົາອອກໄປປ່ຽນ ເອົາອອກໄປປ່ຽນ ຂະໜາດເວົ້າຢູ່ຍັງບໍ່ທັນເຫັນນັ້ນ ເພິ່ນກໍຍັງວ່າຖືກຢູ່ໃດ໋ພີ່ນ້ອງເອີຍ ຈົນກວ່າເພິ່ນມາເຫັນ ແລະ ບ່າວໂຕນຫຍິບຕົວຢ່າງນັ້ນມາໃຫ້ເບິ່ງ ມັນຕ້ອງເປັນແບບນີ້ແບບນີ້ ເພິ່ນຈັ່ງຍອມຫັ້ນນະພີ່ນ້ອງເນາະ. ແຕ່ຈັ່ງຊັ້ນແລ້ວບໍ່ຍອມເພິ່ນນີ້ກໍໄດ້ ວ້າ ທາງບ່າວໂຕນຈັກຊິວ່າຈັ່ງໃດ. ຫຼາຍຜູ້ຫຼາຍຄົນເພິ່ນກໍວ່າ ຊຶ່ງໂດຍທີ່ບໍ່ໄດ້ເຮັດງານ ແລ້ວກະບໍ່ໄດ້ຢູ່ຈຸດຄືບ່າວໂຕນຢູ່ ແລ້ວກະບໍ່ໄດ້ເຫັນນຳຫັ້ນນະພີ່ນ້ອງ ວ່າມັນເປັນແບບໃດ. ທາງບ່າວໂຕນນະແຮ່ງຢ້ານເສຍເວລາພີ່ນ້ອງ ກັບອອກກັບເຂົ້າ ເສຍເວລາທາງຊ່າງລາວນຳຫັ້ນນະ. ທາງບ່າວໂຕນນະສຸດແຕ່ຢາກໃຫ້ມັນເປະຫັ້ນແຫຼະພີ່ນ້ອງ ເພາະວ່າເຮົາສັ່ງແລ້ວເດ້ ວ່າຄອບຂ້າງຫຼົບຂ້າງເດີ ບໍ່ແມ່ນວ່າບໍ່ເຄີຍເຮັດ ເຄີຍເຮັດ ແຕ່ວ່າຄວາມຜິດມັນຢູ່ນຳລູກນ້ອງເພິ່ນເນາະ. ຢາກໂຍນໃຫ້ທາງບ່າວໂຕນບໍ່ໄດ້ພີ່ນ້ອງ ທາງບ່າວໂຕນເສຍເງິນທັງທີແຫຼະ ໃນເມື່ອມັນບໍ່ຖືກກໍວ່າຕາມທີ່ມັນບໍ່ຖືກ ຖ້າມັນຖືກເຮົາກໍວ່າຊິເປັນຫຍັງຫັ້ນນະເນາະ. ເພາະສະນັ້ນແລ້ວ ບ່າວຕູນກໍທຳໜ້າທີ່ຂອງບ່າວຕູນໃຫ້ດີທີ່ສຸດ ໃຜຊິວ່າແນວໃດກໍຢ່າເນາະ. ເອົາຈັ່ງຊັ້ນຊະພີ່ນ້ອງເອີຍເນາະ. ບໍ່ເວົ້າຫຼາຍຢ່າແຮງ ທາງບ່າວຕູນກໍໄດ້ ຖືວ່າໄດ້ແກ້ໂຕນີ້ໄປໃຫ້ທາງອ້າຍຊ່າງລາວ ຖືວ່າເປັນທີ່ຮຽບຮ້ອຍນີ້ເນາະ. ຖືວ່າໂອເຄລະ ໂຕນີ້ມີປີກມີຫຍັງນະພີ່ນ້ອງເນາະ. ນີ້ ມັນຕ້ອງມີໂຕນີ້ພີ່ນ້ອງ ນີ້ ນີ້ ອັນນີ້ມັນ ມື້ວານມັນບໍ່ມີໂຕນີ້ນະ ອັນປີກໂຕທີ່ແນບກັບແປ້ນລົມນະ ແລ້ວກັບອັນໂຕນີ້ອາໄສແບບວ່າເຮົາຕອກ ຈ້ຳຕະປູເຂົ້າໄປແນບກັບແປ້ນລົມເນາະ. ກະຢ່າມັນ ຜ່ານແລ້ວຜ່ານໄປພີ່ນ້ອງເອີຍ ຖືວ່າບ່າວຕູນກໍໄດ້ເຮັດໜ້າທີ່ຂອງບ່າວຕູນດີທີ່ສຸດແຫຼະເນາະ. ມາຕໍ່ກັນບາດນີ້ ຖືວ່າມື້ວານນີ້ກໍນັ່ງຖ້າ ກໍບໍ່ໄດ້ວ່ານັ່ງຢູ່ຊື່ ລາວກໍໄດ້ຢາຍອັນຂີດເສັ້ນປອກເສັ້ນຝາໄວ້ເປັນທີ່ຮຽບຮ້ອຍ ລາວກໍໄດ້. ສະບາຍດີອ້າຍ ສະບາຍດີ. ເອົາແຕ່ເຊົ້າພຸ້ນບໍ່ນີ້ນະ? ແຕ່ເຊົ້າພຸ້ນນະ. ອ້າວ ໄດ້ຊິເມືອເລີຍ. ເນາະ ມັນ ມາເຫິງ ມັນດົນເຕີບໄປເດ້ເນາະ. ເລັ່ງແລ້ວມັນ. ເອົາ ເຈົ້າ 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 ຊັ້ນ ເຂົາວ່າແນວນັ້ນ. ໄດ້ເບິດເຮົານະ. ສະບາຍດີອ້າຍ ເລັ່ງມືແລ້ວວ່າຊັ້ນ. ໄປຕາມຢູ່ແລ້ວ. ບໍ່ຍາກ ບໍ່ຍາກເຮົານະເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ແລ້ວ ແລ້ວ ຮຽບຮ້ອຍແລ້ວ. ຍັງຊ່ວງທ່ຽງ ແມ່ນ ຊ່ວງເຊົ້ານະກິນແລ້ວເນາະ. ໄດ້ຫຍັງສູ່ກັນກິນມື້ນີ້? ລາບປາວານ ລາບປາມື້ວານນີ້. ແມ່ນ ທາງພໍ່ເພິ່ນຊື້ມາມື້ວານນີ້ບໍ່? ແມ່ນ ຍັງບໍ່ເບິດຢູ່ເນາະ. ມື້ວານລາວກໍຊື້ກັບເຂົ້າມາເດ້ພີ່ນ້ອງເອີຍ ທາງພໍ່ເພິ່ນກໍໄດ້. ກິນປະຢັດ ປະຢັດເລີຍ. ລາວຊື້ກໍເບິດຫຼາຍເຕີບແຫຼະ ກັບເຂົ້າກັບນ້ຳ. ເປັນຊື້ເປັນປາພີ່ນ້ອງເອີຍ ລາວກໍໄດ້ ທາງພໍ່ລາວກໍເນາະ. ປັບໝາກສິບເລີຍບໍ່? ໂອ້ ຄັກໆໆໆ ແນວນີ້. ເອົາກີດກັບວົງກົບກ່ອນເດີ. ເອົາຕີນມັນກ່ອນ ເອົາຕີນມັນກ່ອນ. ເບິ່ງດູ ດຶງໃສ່. ໄປສະຫວັນນະ. ຍຶດກ່ອນແມ່ນບໍ່? ເຊັ່ນດຽວກັນ ຕີໄປ ຕີຕໍ່. ຈັບກ່ອນເນາະ. ຫາມືຕົບໃສ່ນີ້. ໂອ້ ຢ່າບໍ່ຢູ່ນຳເລີຍ. ງານບໍ່ຈົບ ເຮົາກໍຊິຈ່າຍເງິນໃຫ້ກ່ອນແລ້ວເຮົາ. ຍາວ ຍາວໂພດບໍ່? ຕົວເປີດລ່ອງເພິ່ນ ອ່ອງຕ້ອງຢູ່ບາດນີ້ເນາະ. ກົບເຈົ້າແກ້ໄຂເດີ. ຮະ? ເພາະເອົາມາມັນຖືກຢູ່ 82 ພຸ້ນ. ຕົວໃດນະ? ມັນກົບ ມັນກວ້າງ ມັນກວ້າງກວ່າບານປະຕູ ເຈົ້າໃສ່ບໍ່ໄດ້ ເຂົາເລີຍແປງໃຫ້ໃໝ່. ບໍ່? ວົງກົບມັນບໍ່? ວົງກົບເກີນ. ວົງກົບໃຫຍ່ເກີນ. ໃຫຍ່ເກີນ 2 ເຊັນ. ບານໃຫຍ່ເກີນກວ່າວົງກົບ. ບານໃຫຍ່ເກີນກວ່າວົງກົບ. ບໍ່ແມ່ນ ວົງກົບໃຫຍ່ເກີນວົງບານ. ບານມີແຕ່ 80 ອັນນີ້ມັນອັນນ່າ 82 ພຸ້ນ. ກວ້າງໄວ້ແລ້ວແຕ່ຕັດເຂົ້າໃໝ່. ໂດຍ ໂດຍ. ວ່າສຸດທ້າຍມັນບໍ່ແທກເນາະ. ມັນບໍ່ແມ່ນ ກໍວ່າເອົາມາດຕະຖານມັນຫັ້ນເດີວ່າ ກໍຄືເຄີຍຊື້ຫັ້ນແຫຼະ ແຕ່ຢ້ານໄປຮັບມາອີກທ່ອນໜຶ່ງປະຈັກເນາະ. ຄືເຮັດຫັ້ນແຫຼະ ແບບ ເນາະ ເໝົາເປັນແບບວ່າມັນຈະເໝົາເອົານະ. ແມ່ນ ແບບມີກຳມະກອນທີ່ເປັນແລ້ວເຮັດໃຫ້ເໝົາເອົາ. ແກ້ໂລດໃນສ່ວນໃດທີ່ມັນບໍ່ນັ້ນກໍໄດ້. ແລ້ວເກືອບບໍ່ໄດ້ໃຊ້ ບໍ່ຕູດມາເອົາໄປປ່ຽນໃຫ້ໝົດ. ຕີຫົວກ່ອນ. ເຖິງໄດ້ບໍ່ເສັດ ບໍ່ເສັດ. ກົດແມ່ ແລ້ວກໍ ປັບບາດນີ້ ມີແຕ່ຍາວ ຕະປູ 10 ຕະປູ 11 ຕະປູນັ້ນ ນີ້ຕະປູ 11 ບໍ່ມີເນາະ ໄປ ເຮັດມັນຍາວເລີຍ. ມັນຍາວລື່ນກັນຫັ້ນ ຄັນວ່າ 10 ກັບ 10 ນະ ແຕ່ພໍມາແທກມັນບໍ່ສ່ຳກັນ. ມັນ 12 ກໍໄດ້ເພີ່ມໃຫ້ເປັນ 11 12 ເນາະ 2 ເມດ ບໍ່ຕໍ່ກະຍາວຕົວນີ້ນະ ຕົງກັບອັນນັ້ນພໍດີເດ້ນະ. ເອົາຕອກໄປດຽວບໍ່? ເອົາໄປດຽວ ແຕ່ຕອກໃສ່ກັບໄມ້ເສັ້ນຕົວໜຶ່ງນະ. ໂອ້ ໂຕນ້ອຍແລ້ວນີ້ເນາະ ພໍໄດ້ງ່ອຍເນາະ. ແລ້ວນີ້ມ້າງບໍ່? ແລ້ວນີ້ມ້າງຢູ່ບໍ່? ມ້າງບໍ່? ໂຕນ້ອຍ ອັນນັ້ນຫວາ ວ່າໄວ້ຈູດໄຟ ບໍ່ວ່າງແລ້ວເນາະ ຕູ້ເນາະ. ແມ່ນ ເອີ ພໍໄດ້ໃຊ້ເນາະ ພໍໄດ້ງ່ອຍຫັ້ນງ່ອຍນີ້ເນາະ. ເອົາເນາະ ກະເບິ່ງ ບ່າວຕູນເອົານ້ຳໃຫ້ທາງອ້າຍຊ່າງເຮົາກ່ອນ ຊື້ມາແລ້ວລືມຖືມາຊ້ຳ. ຊື້ມາໄວ້ໃຫ້ເພິ່ນພີ່ນ້ອງ ຕູນກໍໄດ້. ອ້າຍ ແບ່ງກັນ ໂດຍ ຄົນລະຂວດ ຄົນລະຂວດ ເພີ່ມພະລັງກ່ອນ. ປ່ຽນຜົນລະໝາກລາກໄມ້ໄປແລ້ວບາດນີ້ ເອົາແຕ່ກັນກະຕຸ້ນແຮງຫຼາຍບໍ່ໄດ້. ຕ້ອງຍ່ອງຢູ່ບາດນີ້ ນີ້ ຄັກປານຫຍັງພີ່ນ້ອງ ເຫຼືອແຕ່ຂອບຂ້າງນີ້ແຫຼະ. ດຽວທາງອ້າຍເຮົາກໍຊິຂຶ້ນໄປຂອບເນາະ. ເດີ ປະຕູເດີ ໂດຍ ອ້າຍ ຈວດ ຈວດ. ລື່ນມາໜ້ອຍໜຶ່ງນີ້ໜ້ອຍເນາະ ວ່າໂຕແຜ່ນໃຫຍ່ເພິ່ນລື່ນໜ້ອຍໜຶ່ງຕິ. ເອີ ບໍ່ຍັງຕັດອອກ ເຈຍອອກເນາະ ຢ່າແຕ່ບໍ່ເຖິງຫຍ້າຕົວ ເອີ ທາງກາຍມັນປົກກະຕິຢູ່ນະ ບໍ່ເປັນຫຍັງເນາະ. ຄັນບໍ່ເຖິງນີ້ ນັ້ນ ນິດໆໜ້ອຍໆນີ້ ມັນພໍດີກະເທີດເນາະ. ບໍ່ຢາກຕັດຈັ່ງໃດ ແບບພັບລົງແລ້ວຕອກ ແລ້ວມັນຂອບມັນບັງຢູ່ແລ້ວເດ້. ໂອ້ ມາຕອກຈິກຕະປູນ້ອຍໃສ່ ເຮົາກໍບໍ່ຕັດກໍໄດ້. ໂດຍ ເພາະມັນກໍບັງຢູ່ແລ້ວຂອບມັນ ໂຕຂອບມັນກົບໄວ້ຢູ່ແລ້ວເນາະ. ແມ່ນ ມັນກໍກົບ. ເອົາເຈຍຕັດຕະປູ ຄືກັນໝົດ ມີແຕ່ນີ້. ຢ້ານນະເຮົາ. ເອີຍ ກ້ຽງຄັກປານຫຍັງບາດນີ້ ກົບຂອບເພິ່ນນຳບໍ່ນີ້ ຫຼົບຫຼ່ຽມເພິ່ນພ້ອມໄດ້ນີ້ເນາະ. ໂອ້ ຄັກໆໆໆ ພີ່ນ້ອງ ເຕະຫົວຕີນອອກເດ້ເນາະ ພໍແຮງແລ້ວນະ. ເປັນຈັ່ງໃດ ພໍຮູ້ຫຍັງແດ່ແລ້ວ ໄດ້ລົງສະໜາມນຳເພິ່ນ ຊ່ອຍຈັບຊ່ອຍບາຍ ພໍຈັກຢູ່ບໍ່? ບໍ່ຈັກ. ຮະ? ບໍ່ຈັກແມັດ. ບໍ່ຈັກແມັດ. ເວົ້າໄປແລ້ວບາດນີ້ ແມັດນັ້ນຍາກ ໂຕແມັດນະມັນຍາກບໍ່? ມັນບໍ່ຍາກ. ຍັງບໍ່ຮູ້ນຳໂຕແມັດຕິ. ເຄື່ອງຈັກຫຍັງ. ສ່ວນທີ່ເຫຼືອເດ້ຊະ ແຮງແລ້ວບໍ່? ໂອ້ ລາວຈັບກົບມື້ນັ້ນຄືເທົ່າໃດຢູ່ແລ້ວນະ ຈັບກົບມື້ນັ້ນ. ກົບມັນບໍ່ໄດ້ຢູ່ແລ້ວ. ໄດ້ບໍ່? ມັນບໍ່ດີປານໃດເນາະ. ພໍຈັບຈູນໄດ້ຢູ່ແລ້ວຫວາ? ໝູນກິນໜ້ອຍກິນຫຼາຍນະ. ບໍ່ຮູ້ບໍ່ໂຕນະ? ຫັ້ນ ຄືເກົ່າຊັ້ນໂຕເອີຍ. ຮູ້ຢ່າງດຽວກັບຊ່າງມັນງາມໆນັ້ນແຫຼະ. ເອົາໄວ້ກ່ອນ ເອົາໄວ້ກ່ອນ. ເອົາ ຄາດວ່າບໍ່ດົນດອກພີ່ນ້ອງເອີຍ ໄດ້ຢາຍເສັ້ນຜ່າແລ້ວເນາະ ຖ້າໄດ້ຢາຍແລ້ວກໍໃສ່ແຜ່ນບາດນີ້ ໃສ່ແປ້ນຝາ ຄັນໄດ້ຂຶ້ນແລ້ວກໍບໍ່ດົນ ຄືວ່າຫັ້ນແຫຼະ. ຕັ້ງແຕ່ຍົກຂຶ້ນສອງມື້ ສາມມື້ນີ້ນະ ຕາມເບິ່ງ ເຊື່ອໄວ້ຢູ່ພີ່ນ້ອງ. ຝັນເຫັນອ້າຍອຳງອນມາຮ່ວມງານນຳມື້ຄືນນີ້ ເຈົ້າວ່າຈົ່ມເຮົາ ຈົ່ມຫາເຮົາບໍ່ຈັກ. ຝັນວ່າເພິ່ນຂຶ້ນມາໄດ໋. ຝັນອັນໃດ? ສັ່ງໄຂ່ກິນຮອດລາວ. ໂອ້ຍ ວ່າ ໄດ້ມັນຊິແລ້ວແລ້ວໄດ໋ອ້າຍເອີຍ ວ່າຂຶ້ນມາ ຊິທັນໄດ້ເຮັດໂຕໃດນີ້ວ່າ. ມາແລ້ວ ລູກພີ່ເອີ້ນມາແລ້ວລາວວ່າ. ຈິນຕະນາການກ່ອນຄືແລ້ວເວົ້າແລ້ວເນາະ. ຄວາມຝັນໄດ໋. ຄວາມຝັນກາຍເປັນຈິງແມ່ນແລ້ວ. ຈັ່ງວ່ານີ້ແຫຼະ. ຂຶ້ນມາຮອດລາວກໍລຸຍເລີຍ ລາວກໍບໍ່ໄດ້ຫຼາຍເລື່ອງນະ ເຮັດວຽກເລີຍ. ອ້າວ ໂທ້ ວ່າ ມາ ຊິມາຕອນຈົບເນາະເຈົ້າເນາະ ວ່າ ກໍຫຍອກເພິ່ນ. ປິດເກມບໍ່? ໂຢ ລາວວ່າ ສາຕ້ອງການແລ້ວເນາະ. ຝັນເຫັນເພິ່ນພີ່ນ້ອງມື້ຄືນນີ້ ຊ່າງງາມງອນ. ຂະໜາດນັ້ນມາເນາະ ຍັງຈື່ເນາະ. ຫຍັງ? ອັນນັ້ນນະ ອັນ FC ເພິ່ນມາວັນເພິ່ນຍັງຮູ້ ຊ່າງງາມງອນລັກເມືອນະ. ບໍ່? ຢູ່ທີ່ຮູ້ຈັກນີ້ ແຫຼະ ພໍ່ ທາງພໍ່ເພິ່ນນັ້ນບໍ່? ເອີ ເສຍຊື່ເສຍສຽງບໍ່ໄດ້ ນະ ເສຍຊື່ເສຍສຽງບໍ່ໄດ້ ລັກເມືອ. ເອີ ຄັກແນ່ເດ້ເນາະ ນັ້ນຈັ່ງວ່າ FC ຕັວຍົງ ພີ່ນ້ອງເອີຍ. ເອີ ເບິ່ງທຸກຄລິບ ໄດ້ຮູ້ທີ່ມາທີ່ໄປເປັນແບບໃດ. ສ່ວນຫຼາຍ ບາງຄົນຜູ້ເພິ່ນບໍ່ໄດ້ເບິ່ງແບບຕໍ່ເນື່ອງນີ້ ອາດຊິບໍ່ຮູ້ຫັ້ນນະ. ຖາມບາງຄົນບໍ່ຈັກ ເບິ່ງບາງຕອນ ແມ່ນ ເບິ່ງບໍ່ໄດ້ຕິດຕາມຄລິບຕໍ່ເນື່ອງນະ ກໍອາດຊິບໍ່ຮູ້ກໍມີ. ແມ່ນ. ຮະ? ເອົາພຽງນີ້ບໍ່? ປະມານຈັກ ໂຕະນີ້ບໍ່ໄດ້ຂຶ້ນມາຕິ ໂຕະນີ້ ໂຕະນີ້ບໍ່? ບໍ່ດອກ ເຂົາວ່າເຊັດຖານວາງນະ ບໍ່ເອົາຂຶ້ນກໍຢ່າ. ຈັກໂຕນີ້ ປະມານຈັກ 80 ເຊັນ ເບິ່ງດູ 80 ເຊັນສູງສ່ຳໃດ. ເອົາໄວ້ໃຫ້ເພິ່ນວາງຢ່າງອື່ນຊະ. ຈາກ 80 90 1 ແມັດ ຈາກນີ້ລົງມານີ້ເນາະ ເອົາເທົ່າໃດ? ຖ້າແມັດໜຶ່ງນີ້ຊິສູງໂພດ ເກົ້າ ຕົວນັ້ນ 90 ເຊັນຫວ່າງມືນະເນາະ ໄປຮຽບຮ້ອຍ ຈາກນີ້ລົງ 80 ເລີຍ 80. 90 ຢູ່ນີ້ເນາະ. ເຈົ້າຂອງຢືນຊິຖະໜັດຢູ່ບໍ່ເນາະ? ເຂົາຊິປະມານນັ້ນແຫຼະ ຂອງຢືນນະ. ເອີ ແບກຄືນະ ເກີ ມານີ້ແນ່ນີ້ ມາຢືນ ມາຢືນເບິ່ງດູນີ້. ຕ້ອງຖາມເຈົ້າໂຕຜູ້ຂາຍເດ້ເຮີ້ຍ. ເອີ ປາດໂທ້ ເປັນໄງເນາະ? ຂຶ້ນມາ ຂຶ້ນມາ. ໂດຍ ສະບາຍດີ. ເຮັດຈັ່ງໃດ? ວ່າທາງອ້າຍເພິ່ນຖາມ ເພື່ອຄວາມຖະໜັດຂອງໂຕຫັ້ນແຫຼະ. ສູງສ່ຳໃດ? ເອີ ສູງສ່ຳໃດ ຊິທາງໜ້າມັນນະ ພໍດີເພິ່ນຊິວາງນັ້ນນະ. ບໍ່ກ່ຽວໂຕນີ້ນະ ອັນນີ້ໄວ້ວາງອີກຢ່າງໜຶ່ງ. ເອີ ນີ້ປະມານຈັກ 80 ຫຼື 90 ໂດຍ ເພື່ອຄວາມຖະໜັດໂຕຫັ້ນແຫຼະ. ເອີ ເອົາວັດໃຫ້ເບິ່ງແດ່ 80 ນັ້ນຢູ່ສ່ຳໃດ? 90 ຢູ່ສ່ຳໃດ? ຢູ່ສ່ຳນີ້. ເອີ ເອີ ເບິ່ງ ແມ່ນນັ້ນແຫຼະ. ລຸງເຮັດນີ້ ຕັ້ງຈັ່ງຊີ້ລຸງ ຕັ້ງຈັ່ງຊີ້. ຕັ້ງຈັ່ງໃດ? ເອີ ເອົາ ເອີ ເອີ ຫັ້ນແຫຼະ ຕັ້ງ ເອີ ຖືກ ສ່ຳນີ້. 80 ຢູ່ປະມານນັ້ນ. 90 ແລ້ວກໍຊິຫຍັບຂຶ້ນອີກ. ເອົາອອກມາໃຫ້ເບິ່ງ 90 ນະ. ເປັນ 85 ແລ້ວ ປະມານ 85 ໄມ້ມັນຍອງກັນຂຶ້ນ 5 ເຊັນ 80 ແລ້ວພໍດີບໍ່ຖືກ? ພໍດີບໍ່ 80? ກໍຖ້າຕໍ່ອັນນັ້ນຫຼຸດລົງອີກເດ້. ມັນບໍ່ໄດ້ກ່ຽວໂຕອັນນີ້ນະ ໂຕນີ້ຕ່າງຫາກ. 90 ເອົາ 90 ໃຫ້ເພິ່ນເບິ່ງແດ່. 90 ບໍ່? ໂດຍ. ໂອເຄ. ອ້າວ ໂອ້ຍ ເປັນຈັ່ງໃດດຽວນີ້ ມັນຄືສັ່ນ ລັອກກໍຈະບໍ່ຢູ່ບາດນີ້. 90 ສູງໂພດ. ເອົາ ນີ້ແຫຼະ ເອົາ ເຮັດຄືເພິ່ນເບິ່ງມື້ກີ້ນີ້ ເອົາ ຫັກຂຶ້ນມາ ໂອເຄ ນັ້ນແຫຼະ ນັ້ນຄື 90. ສູງໂພດ. 80 ຫັ້ນແຫຼະເນາະ. ເອົາວ່າມັນ 80 ເນາະ ໂອເຄ 80 ກັບ 80 ພໍດີງາມ. ແມ່ນວ່າພໍດີລະ ເອົາໄດ ເພິ່ນເລັ່ງມືລະບາດນີ້ ມວຍເກີນບືນບໍ່ຮື ເພິ່ນວ່າ ປະມານນັ້ນ. ພ້າວແລ້ວລາວວ່າ ບໍ່ໄຫວແລ້ວ ມັນຢູ່ດົນໂພດລາວວ່າ. ຮະ ບໍ່ແລ້ວ ລູກເມຍກໍຄິດຮອດແລ້ວເນາະ. ບາງເທື່ອບັດຢູ່ດົນໃດ ປະຕູໄປແລ້ວ ຊິບໍ່ມີເຂົ້າລ້ຽງເພິ່ນ. ມີກໍກິນພ້ອມກັນ. ບັດມັນເບິດເດ້ຊະ. ເບິດກໍໄປຫາ. ກໍຄືສະບາຍດີຢູ່ ຄືນ້ອງໆ ສະບາຍດີເດີ. ໂອ້ ໜັກແລ້ວດຽວນີ້ພີ່ນ້ອງເອີຍ. ໂອ້ຍ ຄິດເຫັນເລີຍດຽວນີ້. ຄິດເຫັນຈັ່ງໃດ? ບໍ່ແລ້ວບາດນີ້ເນາະ. ມາແລ້ວໄປເບິ່ງຈັກເດີ ເບິ່ງຈັກແລ້ວມາ ອັນ ກຽນຕອກພ້າວນີ້ລົງ ແລ້ວກໍແຕ່ງເດີ. ເອົາຈັກອັນເພິ່ນຊື້ມາໃຫ້ເດ້ ເປັນແນວໃດນີ້? ບ່ອນເຂົາເຈົ້າໃສ່ນ້ຳມັນມັນແຕກ. ຫຶ? ບ່ອນເຂົາເຈົ້າໃສ່ນ້ຳມັນແຕກ. ບ່ອນໃສ່ນ້ຳມັນລະມັນແຕກ. ໂດຍ. ຈັ່ງວ່າແຕກ. ນັ້ນແຫຼະ ຈັກນ້ອຍນັ້ນນະ. ທາງປະຕູຕັດເປັນຢູ່ບໍ່? ຕັດເປັນບໍ່ເຈົ້າ? ເຈົ້າຕັດເປັນຢູ່ບໍ່? ເຄີຍຈັບຢູ່ບໍ່? ບໍ່ເຄີຍຈັບ. ບໍ່ເຄີຍຊ້ຳ. ບາງເທື່ອຕົ້ນໝອກຕົ້ນໄມ້ລົ້ມຢູ່ອັນຕາມແຄມຮົ້ວຢູ່ນານະ ຖືຈັກນີ້ໄປບັ້ນ ບັ້ນ ບັ້ນລົງເປັນທ່ອນເປັນທ່ອນນັ້ນກອງໄວ້ນະ. ບໍ່ເຮັດພື້ນຍາມເດືອນຫົກຕົກ. ໂອ້ຍ ຄັກ ກະເລື່ອຍມືຈົນປວດແຂນ ເພື່ອຊິແລ້ວ. ໂຕ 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 ເນາະ ກໍຈຶ່ງວ່າຄາເຄແທ້. ຄືຈັ່ງວ່າເກືອເອົາຂີ້ເຖົ້ານັ້ນນະ ຮະ ໄປໝົກຫຍັງ? ມັນເປັນຖ່ານຫຼາຍ. ມັນບໍ່ເປັນຖ່ານ. ໂອ້ຍເນາະ ມັນກໍມີແຕ່ຂີ້ຝຸ່ນແລ້ວ ມີແຕ່ຂີ້ເຖົ້າແລ້ວບາດນີ້. ສະບາຍດີ. ໄປໝົກຫຍັງ? ໝົກຂຽດຕະເອັກນະ. ໝົກຂຽດຕະເອັກ? ແມ່ນ. ຂຽດຕະເອັກມາແຕ່ໃສນັ້ນ? ຂຽດດິນຊາຍເອີຍ. ຢູ່ໃສ? ໄປເກັບຢູ່ໃສນັ້ນ? ໄປຫາວັນ. ບໍ່? ຂຽດຊາຍ ຂຽດຕະເອັກ. ໂອ້ ໂອ້ ຄັກໄດ໋ນັ້ນນະ. ໝົກແຊບຈະໄດ້ນັ້ນເນາະ. ແຊບ. ແກງກໍແຊບແລ້ວນະ. ໂອ້ຍ ມັນຈະແຂງ. ເອົ້າ ໝົກກໍແຂງຄືກັນຫັ້ນແຫຼະ. ໄກບໍ່ຄື? ຮະ? ໄກບໍ່? ຫຍັງໄກ? ໝ່ອງຄວາຍຂຽດນະ. ຢູ່ບ້ານເທີມນ້ອຍ. ບ້ານເທີມນ້ອຍ. ທາງອອກພຸ້ນ. ໂອ້ຍ ຄັກຊັ້ນແນວນັ້ນ. ດຽວຊິໄປຫາຄວາຍເບິ່ງ. ໄປ ໄປຫັ້ນແຫຼະ. ໂອ້ ອາຊີບເກົ່າໄດ໋ນັ້ນ. ເຄີຍຄວາຍຢູ່ໄດ໋. ຕຳຫຼັງເພິ່ນແອະໂລດນະ. ເຄີຍຢູ່ບໍ່ໂຕ? ໂອ້ຍ ກູແຮ່ງຂະໜາດ. ໂອ້ຍ ຖະໜັດດິນດິນຊາຍຫັ້ນໃດ. ຄືຄຳວ່າຖະໜັດດິນດິນຊາຍ ຄືຢູ່ໂຕນັ້ນ. ຂຽດນ້ອຍພີ່ນ້ອງ ຂຽດອັນນີ້ນີ້ ຂຽດຊາຍເພິ່ນເອີ້ນ. ຢູ່ນຳດິນຊາຍນະ ຫາຄວາຍເອົາເລີຍ ມັນຊົນຢູ່ນະ. ພີ່ນ້ອງອາດຊິເຄີຍຢູ່ດອກເນາະ. ໂອ້ ຝັ່ງໄທຊິມີບໍ່? ມີຄືກັນຢູ່ບໍ່ ຫຼືວ່າຈັ່ງໃດ? ຂຽດຊາຍຫັ້ນ. ບໍ່ຮູ້ ບາງທີກໍມີແລ້ວ ເນາະ. ຕຽມຊິໝົກບາດນີ້ເນາະ. ເຮັດແຊບໆເດີ. ດຽວຊິຊີມນຳເດີ. ຮະ? ໃສ່ເກືອ ໃສ່ ແປ້ງນົວນັ້ນ ໃສ່ເກືອໃສ່ແປ້ງນົວ. ຫາຜັກອີ່ຕູ່ມາໃສ່ນຳເດີ. ເອົ້າ ກໍເຈົ້າໃສ່ຜັກອີ່ຕູ່ໃຊ່ໄໝ? ເອົ້າ ຢ້ານວ່າເວົ້າໄປແລ້ວ ແນວມັນຫອມເນາະ. ຄົນຜັກຕົວນັ້ນເຈົ້າໃສ່ ອັນນັ້ນໃບກະເພົາຫັ້ນນະ. ໃບກະເພົາມັນຊິອອກກິ່ນອີກແບບໜຶ່ງ. ຜັກອີ່ຕູ່ສ່ວນຫຼາຍຄືບໍ່ມັກປານໃດ ໃສ່ຂຽດ. ຫື? ໃສ່ຂຽດແລ້ວມັນແຊບ. ກິນເຂົ້າແລ້ວບໍ່ບັດນີ້? ໄດ້ຫຍັງກິນ? ກິນລາບປາເປັນວັນ. ຍັງບໍ່ທັນເບິດຢູ່. ເຊົ້ານີ້ຍັງຫຼາຍຢູ່. ໂອ້ ຕອນທ່ຽງກໍຊິລາບປາອີກແລ້ວນີ້ເນາະ. ເບິດແລ້ວບໍ່? ຢ້ານວ່າຊິກິນໝົກຂຽດນີ້ເດ້ນີ້ເນາະ. ໂດຍ. ຮະ? ຄື ກູມັນແຂວໄດ໋. ຕາກູມັນຈະຕອນກລາວໆ ມັນຈະອັນນີ້ອັນນີ້ ມັນຕຶບ ເຮັດໂລດເປັນຫຍັງ? ກູເຫັນກູຍັງໄປແຊ່ຂຽດ ຍັງເປັນໂຕເປັນໂຕຢູ່ ບໍ່ໄດ້ຊຸບເລີຍ. ຊິຊີມຈັ່ງໃດ ຄືບໍ່ຮູ້ຊີມ. ເອົ້າ ແຈະໆເບິ່ງຊື່. ເອີຍ ບໍ່ຊີມເລີຍ. ແຈະເບິ່ງ ຮູ້ວ່າລົດຊາດໃນດິ້ນເຮົາ ແລ້ວກໍວ່າມັນເປັນແນວໃດກໍພໍ. ເອົ້າ ມັນຊິເປັນຫຍັງ? ຖ້າຊຸບແລ້ວຄືເຮັດໄດ້ ຊຸບ. ແຈະແລ້ວເພື່ອເຮົາປຸງເຄື່ອງມັນເດ້ ມັນຈາງຫຼືມັນເຄັມ ຊັ້ນເຮົາບໍ່ຮູ້ໄດ໋. ຈົນຄືເຮັດກິນຄືບໍ່ຊີມເດ້. ບໍ່? ໂອ້ ໝັ້ນໃຈແຮງ. ແຊບບໍ່ແຊບກໍໄປກິນຕອນສຸກພຸ້ນ. ບໍ່ແປກ ແກງໜໍ່ໄມ້ມື້ນັ້ນ ອ້າຍບຸນມີເນາະ ປ້າດ ຖົງເກືອຖົງເກົ່າບໍ່ ລາວວ່າ ມັນຄືເຄັມແທ້ ລາວວ່າ. ແກງໜໍ່ໄມ້ຫັ້ນ ໂອ້ຍ ໃສ່ປາແດກຫຼາຍ. ປາແດກນົວເພິ່ນ ໂອ້ຍ ລາວວ່າ ຈຸປາກລາວວ່າ ໂຕນງຽບລາວວ່າ. ມັນເຄັມລາວວ່າ. ລຸງເຮີມຍັງຖາມຢູ່ ໃຜເປັນຄົນແກງກຶວະ? ນັ່ງໃສ່ນຳກັນມື້ນັ້ນເດ້. ກຶຍັງກິນດຽວ. ຮະ? ມັນບໍ່ແຊບ. ຂະໜາດເຈົ້າຂອງຍັງວ່າບໍ່ແຊບເນາະ. ຕາຍແລ້ວ ອັນຜູ້ອັນກິນນີ້. ເຮັດເອົາແຫຼະ ແນວມັນແຊບບໍ່ ແນວໃດມັນຊິແຊບ ແນວໃດມັນຊິນົວກໍໄດ້. ແປ້ງນົວໃສ່ເຂົ້າໄປເນາະ. ຕາຍ ແປ້ງນົວກໍມີ ຈວດແຫຼະ. ແປ້ງນົວໃສ່ມັນຫວານໂພດລຸງ. ນີ້ ບັດຮູ້ວ່າມັນຫວານໂພດກໍຍັງຮູ້ຢູ່ໃດ໋. ຈັກຢູ່ວ່າມັນຊິຫວານໂພດ ໂຕກໍເອົາພໍດີ. ໃສ່ແບບພໍດີຫັ້ນແຫຼະເນາະ. ເຮັດໄດ້ຊະ. ເອົາ ຄັນໄດ້ຢາຍມື້ນີ້ແລ້ວກໍບໍ່ແນ່ໄດ໋ມື້ນີ້ເນາະ. ເປີເຊັນຂຶ້ນນັ້ນ ຜານີ້ ຢາກວ່າມີມາພຸ້ນແລ້ວມື້ນີ້ເນາະ. ພໍຢູ່ບໍ່ຕະໂປກຕະປູເຮົາ? ໃນສ່ວນໃດທີ່ຍັງຂາດບອກເຮົາເດີ. ດຽວເຮົາເຂົ້າມາ ດຽວເຮົາຊິໄດ້ຊື້ເຂົ້າມາໃຫ້. ໃຜມາຂາຍໝາກຖົ່ວນະ ໃນຖົ່ວດິນນີ້? ແມ່ຄ້າບ້ານຫຍັງເກາະ ບ້ານຫຍັງເກາະ? ບ້ານໂພໄຊ. ແມ່ຄ້າບ້ານໂພໄຊ. ແມ່ນ. ທາງເຂົ້າມາພຸ້ນບໍ່? ແມ່ນ. ຕຶງຢູ່ບໍ່? ແຊບນະ ແຊບນົວເດ້. ຮະ? ເອີ້ນແຊບນົວເດ້. ເພິ່ນເອີ້ນແຊບນົວ. ແມ່ນ ເພິ່ນກໍວ່າແຊບ ແຊບ ແຊບນົວ ແຊບນົວວ່າຕິ. ເວົ້າໄປແລ້ວບັດນີ້ ແຊບບໍ່ແມ່? ແຊບຢູ່. ຂອງແຊບນົວເດ້ລາວວ່າ. ວ້າຕະ ໃນຖົ່ວດິນຊື່ໆ ກະເພິ່ນໃຊ້ສູດໃດຂົ້ວນີ້ ຄືຈະແຊບແທ້. ແຊບ. ເບິ່ງ ຊິຊີມເບິ່ງຊະ ຈັກລອກຢູ່ແຊບຫຼືບໍ່ແຊບນີ້. ເຮົາບໍ່ໄດ້ຂໍຫຍັງນະ ເຮົາຂໍຢ່າງດຽວ ຂໍໃຫ້ມັນເຕັມເມັດເຕັມໜ່ວຍ ໃຫ້ມັນຕຶງນີ້. ຕຶງຢູ່. ຕຶງຢູ່. ໂອເຄ ຄັກຢູ່ພີ່ນ້ອງເອີຍນະ ຕຶງຢູ່. ເຕັມໆ ນົວໆ ເດ້. ແມ່ນບໍ່? ໂອເຄ ຊັ້ນພີ່ນ້ອງເອີຍ ດຽວທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍລໍເບິ່ງລໍຊົມນຳກັນພີ່ນ້ອງເອີຍ ວ່າຊິແລ້ວມື້ໃດ. ຖ້າເບິ່ງຖ້າຊົມນຳກັນເນາະ. ໄປຊະອ້າຍໄປ ຢູ່ດີມີແຮງ. ສະບາຍດີເດີເດີ ສະບາຍດີເດີ. ໂດຍ ດຽວບ່າວຕູນຊິມາອັບເດດໃຫ້ເບິ່ງອີກຮອບໜຶ່ງພີ່ນ້ອງເອີຍ. ຖືວ່າ ໄດ້ຢາຍເສັ້ນຜ້າຕັ້ງວົງກົບລະ ມື້ນີ້ກໍໄດ້ເນາະ. ບໍ່ດົນພີ່ນ້ອງ. ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.